ກ່າວສະບາຍດີ, ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຊິມາແນະນຳກ່ຽວກັບວິທີການຖອນແອັບ Family Folder ເນາະ ຫຼືວ່າ Family Information ແບບອອບລາຍຂອງຕົວເກົ່າ ທີ່ວ່າຕອນນັ້ນເຮົາອົບຮົມຫັ້ນຕິດຕັ້ງ. ອັນນັ້ນໝາຍຄວາມວ່າເຮົາຕິດຕັ້ງຕອນນັ້ນແມ່ນເຮົາໃຊ້ລະບົບທົດລອງເນາະ, ມັນຈະໄດ້ເວັບໄຊທົດລອງຢູ່ໃນແອັບອອບລາຍນີ້. ສະນັ້ນເຮົາຕ້ອງໄດ້ຖອນຕົວນັ້ນອອກ ແລ້ວຕິດຕັ້ງແອັບໃໝ່ ທີ່ເປັນເວັບແທ້ເຂົ້າໄປໃນຄອມພິວເຕີ ຫຼືວ່າເຄື່ອງ. ແຕ່ວ່າຢູ່ໃນວິດີໂອນີ້ ຂ້າພະເຈົ້າຊິແນະນຳກ່ຽວກັບການຖອນ ແລະ ກະຕິດຕັ້ງຢູ່ໃນຄອມພິວເຕີເທົ່ານັ້ນເນາະ, ສ່ວນຢູ່ໃນແທັບເລັດ ຫຼືວ່າອຸປະກອນອື່ນ ອາດຈະເປັນວິດີໂອອີກຕົວໜຶ່ງຕ່າງຫາກເນາະ. ເຮົາມາສັງເກດຢູ່ໃນຄອມເຮົານີ້ ກໍຈະມີແອັບ Family Folder ເນາະ ຫຼືວ່າ Family Information ຢູ່ໃນນີ້ ສະແດງວ່າເຮົາຕ້ອງໄດ້ຖອນອອກກ່ອນເນາະ. ວິທີຖອນແມ່ນເຮົາໄປກົດໃສ່ບ່ອນຄົ້ນຫານີ້. ຖ້າວ່າຂອງທ່ານໃດບໍ່ເຫັນ Control Panel ຂຶ້ນມາແບບນີ້ ໃຫ້ພິມເພື່ອຄົ້ນຫາ Control ຂຶ້ນມາ ຊິກົດໝ່ອງນີ້ກໍໄດ້ ຫຼືກົດໝ່ອງນີ້ກໍໄດ້ ແລ້ວກົດໃສ່ ອາດຈະເຫັນຂຶ້ນມາແບບນີ້. ຖ້າວ່າເຄື່ອງຂອງຜູ້ໃດເຫັນເປັນຍ່ອຍແບບນີ້ ໃຫ້ໄປກົດໃສ່ໄອຄອນນີ້ ແລ້ວເລືອກ Category ເນາະ. ຫຼັງຈາກນັ້ນກົດໃສ່ Uninstall ຫຼັງຈາກນັ້ນມາ double click ໃສ່ນີ້ເນາະ ກົດ remove ເລີຍເນາະ remove ຖ້າແປັບໜຶ່ງແລ້ວເຮົາຈະເຫັນແອັບຕົວນີ້ຫາຍໄປເນາະ ເຫັນແອັບຕົວນີ້ຖືກຖອນອອກຈາກຄອມເຮົາ ເຮົາຈະບໍ່ເຫັນເນາະ. ປະມານແບບນີ້ເນາະ ແອັບຖືກຖອນໄປຮຽບຮ້ອຍ. ອັນນີ້ແມ່ນວິທີການຖອນແອັບ Family Folder ແບບອອບລາຍອອກຕ່າງໆ ແຕ່ຢູ່ໜ້າ desktop ກໍບໍ່ເຫັນ ຢູ່ໜ້ານີ້ກໍບໍ່ເຫັນເນາະ. ໂອເຄ ຫຼັງຈາກນີ້ວິທີການຕິດຕັ້ງກໍຄື ເຮົາຕ້ອງເຂົ້າໄປໃນແອັບ Family Folder ກ່ອນ ແອັບອັນປ້ອນຂໍ້ມູນແຟ້ມຄອບຄົວກ່ອນ ເວັບແທ້ເນາະ. ອັນນີ້ໝາຍຄວາມວ່າຂ້າພະເຈົ້າໄດ້ login ເຂົ້າໄວ້ແລ້ວ. ຖ້າທ່ານໃດຍັງບໍ່ໄດ້ login ເນາະ ເວລາທີ່ວ່າຕີເວັບໄຊໃສ່ແລ້ວຕ້ອງໄດ້ login ໃສ່ username password ເຂົ້າມາ. ເຮົາຊິໄປຕິດຕັ້ງແອັບໃໝ່ ແອັບ Family Folder ໃຫ້ມັນໄດ້ເວັບໄຊຕົວໃໝ່ນີ້ນະ ແມ່ນໃຫ້ເຮົາກົດເຂົ້າໄປໃນແອັບ Family Folder ກ່ອນນະ. ເຮົາມາກົດໃສ່ແອັບ Family Information Version 2 ເນາະ. ຢູ່ໃນນີ້ຂ້າພະເຈົ້າອາດເວົ້າ Family Folder ຫຼືວ່າ Family Information ສອງອັນນີ້ແມ່ນອັນດຽວກັນເດີ ຄວາມໝາຍອັນດຽວກັນ. ຫຼັງຈາກນີ້ເຮົາເຂົ້າມາໃນນີ້ຮຽບຮ້ອຍແລ້ວ ໃຫ້ແຕ່ລະທ່ານມາເລືອກເອົາ ຕິດຕັ້ງແອັບ ໂດຍທີ່ກົດໃສ່ສາມຈ້ຳນີ້ເນາະ ແລ້ວກໍເລື່ອນເມົາສ໌ໄປທີ່ Save and Share ແລ້ວກໍໄປກົດໃສ່ Install Family Information Version 2 ເນາະ. ກົດໃສ່ປຶບ ມັນຈະຖາມວ່າ Install ບໍ່ ກົດໃສ່ Install ເລີຍ. ຂັ້ນຕອນ install ມັນຈະໄວນະ ກົດໃສ່ປຶບແລ້ວມັນຈະເດ້ງມາໜ້ານີ້ເລີຍ. ສັງເກດມັນຈະບໍ່ມີ URL ຄືເມື່ອກີ້ແລ້ວ. ຄັນຢູ່ໜ້າ browser ມັນຈະມີໝ່ອງໃຫ້ເຮົາຕີເວັບໄຊ ຫຼື URL ນະ ແຕ່ຢູ່ໃນແອັບ Family Folder ມັນຈະບໍ່ມີຫຍັງ ມັນມີແຕ່ໃຫ້ເຮົາເລືອກໂຄງຮ່າງການຈັດຕັ້ງ ຫຼືວ່າເລືອກບ້ານທີ່ເຮົາຊິໄປປ້ອນຂໍ້ມູນ Family ນີ້ ແລ້ວກໍໃຫ້ເຮົາເປີດໂໝດແບບອອບລາຍ ອອນລາຍເນາະ. ອັນນີ້ເຮົາກົດ No Thanks ຫຼືວ່າ Yes ກໍໄດ້ນະ ເຈົ້າກົດ Yes. ຫຼັງຈາກທີ່ເຮົາມາຮອດໜ້ານີ້ແລ້ວ ສົມມຸດວ່າຂ້າພະເຈົ້າຢາກໄປປ້ອນຂໍ້ມູນຂອງບ້ານໃດບ້ານໜຶ່ງ ເຊິ່ງບ້ານນັ້ນຍັງບໍ່ມີເນັດ ເຮົາຕ້ອງກຽມຄວາມພ້ອມກ່ອນ ຢູ່ແອັບອອບລາຍແລ້ວ ຫຼັງຈາກນັ້ນເຮົາຈຶ່ງຖືເອົາຂອງໄປປ້ອນຂໍ້ມູນຢູ່ຫັ້ນ ຢູ່ຈຸດນັ້ນຫັ້ນເນາະ. ຢູ່ນີ້ກ່ອນທີ່ວ່າຊິໄປເປີດໂໝດອອບລາຍເນາະ ໃຫ້ເຮົາເລືອກເອົາບ້ານທີ່ວ່າເຮົາຢາກໄປປ້ອນຂໍ້ມູນ ຢາກໄປເກັບຂໍ້ມູນເນາະ. ອັນນີ້ຂ້າພະເຈົ້າຊິຍົກຕົວຢ່າງ ສົມມຸດວ່າໄປບ້ານແມ່ ບ້ານແມ່ບໍ່ມີເນັດ ຍົກຕົວຢ່າງຊື່ເດີ ບາງທີຕົວຈິງອາດຈະມີເນັດເນາະ ແຕ່ຂ້າພະເຈົ້າຊິຍົກຕົວຢ່າງແບບທີ່ວ່າບໍ່ມີເນັດ. ຂ້າພະເຈົ້າໄປກົດໃສ່ບ້ານແມ່ປຶບ ແບບນີ້. ຫຼັງຈາກນັ້ນໃຫ້ເຮົາກົດໃສ່ອອນລາຍເນາະ ໃຫ້ມັນເປັນໂໝດອອນລາຍ. ຫຼັງຈາກນັ້ນກົດໃສ່ນີ້ ແລ້ວໃຫ້ເຮົາກົດໃສ່ເລືອກ ມາເລືອກເອົາບ້ານແມ່ເນາະ ກົດໃສ່ແຂວງອຸດົມໄຊ ນ້ຳປູນ ສຸກສາລາ ນາຊຽງດີ ບ້ານແມ່ ປຶບ ແບບນີ້ ແລ້ວເຮົາກໍກົດດາວໂຫຼດ. ຈາກນັ້ນເຮົາຕ້ອງຖ້າໃຫ້ເປີເຊັນການດາວໂຫຼດນີ້ ສີ່ເສັ້ນນີ້ເນາະ ໃຫ້ມັນຂຶ້ນຮອດ 100 ໃຫ້ເປັນສີຂຽວ ຈຶ່ງໝາຍຄວາມວ່າດາວໂຫຼດຮຽບຮ້ອຍ ດາວໂຫຼດຄົບເນາະ. ຖ້າກຳລັງເຮັດຂັ້ນຕອນດາວໂຫຼດ. ໂອເຄ ຫຼັງຈາກທີ່ວ່າເຮົາເຫັນມັນດາວໂຫຼດຄົບ 100% ແບບນີ້ແລ້ວ ເຮົາກົດໂອເຄປຶບ ປະມານແບບນີ້ ແລ້ວມັນຈະໂຫຼດໜ້າໃໝ່ ແບບນີ້ສະແດງວ່າເຮົາໄດ້ຕິດຕັ້ງແອັບອອບລາຍ ແລ້ວໄດ້ດາວໂຫຼດຂໍ້ມູນຮຽບຮ້ອຍ. ສັງເກດເຫັນມັນຈະເປີດເປັນໂໝດອອບລາຍໃຫ້ເຮົາແລ້ວ. ຫຼັງຈາກນີ້ເນາະ ຂ້າພະເຈົ້າຍົກຕົວຢ່າງ ຂ້າພະເຈົ້າໄປບ່ອນບໍ່ມີເນັດ ຂ້າພະເຈົ້າຊິປິດເນັດ ປິດເນັດປຶບນີ້ ສະແດງວ່າຄອມຂ້າພະເຈົ້າດຽວນີ້ບໍ່ມີເນັດແລ້ວເນາະ. ແຕ່ທ່ານສາມາດສັງເກດຢູ່ໝ່ອງນີ້ ສົມມຸດວ່າຢູ່ບ້ານແມ່ນີ້ມີຂໍ້ມູນເນາະ ແຕ່ວ່າດຽວນີ້ຢູ່ໃນຄອມຂອງຂ້າພະເຈົ້ານີ້ເປັນໂໝດອອບລາຍແລ້ວ ບໍ່ມີເນັດແລ້ວ ແລ້ວຂ້າພະເຈົ້າຊິໄປເລືອກ ສົມມຸດວ່າຂ້າພະເຈົ້າໄປເລືອກເອົາບ້ານອື່ນຫັ້ນນະ ບ້ານອື່ນມັນຈະບໍ່ມີເນັດ ຈະບໍ່ມີຂໍ້ມູນເນາະ ບໍ່ມີຂໍ້ມູນ. ດຽວນີ້ຂ້າພະເຈົ້າກຳລັງທົດລອງໄປໃສ່ບ້ານອື່ນ. ຢູ່ໂໝດອອບລາຍນີ້ ເຮົາເປີດນະ ເປີດທຳອິດເມື່ອກີ້ນີ້ ເຮົາສາມາດໄປເລືອກໄດ້ສີ່ຫ້າບ້ານພ້ອມກັນ ເພື່ອດາວໂຫຼດໄວ້ນະ. ໂອເຄ ທາງຊ້າ ເພາະວ່າຢູເຊີເຂົາເຈົ້າເຫັນທົ່ວປະເທດຊີ້ ໂຫຼດຊ້າໜ້ອຍໜຶ່ງ. ຕາມມູນໃສ່ແລ້ວນະ. 04 ໂອເຄ ແລ້ວໄປເລືອກໃສ່ CMD ແລ້ວມາກົດໃສ່ບ້ານແມ່ ກົດໃສ່ບ້ານແມ່ ມັນຈະມີຂໍ້ມູນ. ສົມມຸດວ່າເຮົາກົດໃສ່ບ້ານອື່ນປຶບ ບ້ານຈະບໍ່ໄດ້ໂຫຼດ ກໍຈະບໍ່ມີຂໍ້ມູນ. ແຕ່ວ່າສົມມຸດວ່າເມື່ອກີ້ເຮົາດາວໂຫຼດຫັ້ນ ເຮົາກົດບ້ານມົກຈາບນຳນະ ເຮົາເລືອກເອົາບ້ານມົກຈາບນຳ ເວລາເຮົາດາວໂຫຼດ ມັນກໍຈະມີຂໍ້ມູນຂອງມົກຈາບ ເພາະເມື່ອກີ້ເຮົາດາວໂຫຼດແຕ່ຂອງບ້ານແມ່. ມາຮອດນີ້ເຮົາກໍສາມາດປ້ອນຂໍ້ມູນອອບລາຍໄດ້ເນາະ. ສັງເກດ ເຮົາຍັງບໍ່ມີເນັດນະ. ສົມມຸດວ່າຂ້າພະເຈົ້າປ້ອນຂໍ້ມູນຂອງຄອບຄົວເຮົາກ່ອນ ໜ່ວຍທີ 222 ບັນທຶກທີ ອັນນີ້ຍົກຕົວຢ່າງເດີ ສະພາປະຊາກອນ ໂທລະສັບ 020 ປະມານນີ້ ສຳມະໂນຄົວ 222 ບັນທຶກປຶບ ແຈ້ງວ່າຂໍ້ມູນເປັນບັນທຶກໄປແລ້ວ. ທີນີ້ເຮົາມາເພີ່ມສະມາຊິກເນາະ ເພີ່ມໃສ່ເປັນປີ 2024 ຂ້າພະເຈົ້າຊິຍົກຕົວຢ່າງເພີ່ມສະມາຊິກໜຶ່ງຄົນ ເຖົ້າ ກ ເຖົ້າ ກ ນາມສະກຸນ ປ ຫົວໜ້າຄອບຄົວ ສັນຊາດລາວ. ອັນນີ້ມັນບໍ່ມີອັນເຄື່ອງໝາຍແດງ ມັນຍັງສີແດງຢູ່ ກ້ອງນີ້ມັນບໍ່ບັງຄັບໃຫ້ເຮົາປ້ອນເນາະ ແຕ່ວ່າຄັນວ່າເຮົາມີຂໍ້ມູນ ເຮົາກໍສາມາດເອົາມາປ້ອນໄດ້ນະ ເວລາເຮົາໄປເກັບນະ ຄັນເຮົາມີຂໍ້ມູນນະ ເຮົາຕ້ອງປ້ອນນີ້ເນາະ. ແຕ່ວ່າຄັນວ່າອີ່ຫຼີ ຄັນວ່າເຂົາບໍ່ມີຂໍ້ມູນແລ້ວ ກໍຈຳເປັນບໍ່ປ້ອນກໍໄດ້ນະ. ແຕ່ວ່າບ່ອນທີ່ມີມັນສີແດງຕ້ອງໄດ້ປ້ອນ ບໍ່ປ້ອນເຮົາບັນທຶກບໍ່ໄດ້. ແຕ່ງດອງເນາະ ອາຍຸ ສົມມຸດວ່າບໍ່ຮູ້ປີຈັ່ງຊີ້ ບໍ່ຮູ້ວັນເດືອນປີເກີດ ຍົກຕົວຢ່າງວ່າລາວມີແຕ່ປີ ປະມານປີເກີດປີໃດເນາະ 1991 ເລືອກ ຕ້ອງເລືອກໃສ່ປີໄວ້ ຕ້ອງເລືອກ 1991 ແລ້ວ ໂອເຄ ເລືອກໃສ່ໄດ້ແລ້ວ ກົດໂອເຄປຶບ ຈະເອົາປີເກີດມາ ສະຖານະເປັນຫົວໜ້າຄອບຄົວ ເອີຍ ບໍ່ແມ່ນ ສະຖານະມີໜ້າໃນຄອບຄົວນະ ໃນຄອບຄົວຢູ່ເທິງໃສ່ພົວພັນ. ອັນນີ້ເຮົາກໍບັນທຶກ ບັນທຶກແລ້ວແລ້ວ ບາດນີ້ເຮົາກໍມາປ້ອນຂໍ້ມູນລາຍລະອຽດຂອງການສຳຫຼວດເນາະ ລະຫວ່າງເດືອນ 1 ຫາເດືອນ 6 ອັນນີ້ຕົວຢ່າງນະ. ສົມມຸດວ່າບໍ່ມີ ເຮົາກໍໃສ່ 0 ເນາະ ໃສ່ 0 ປຶບ ມັນກໍຈະໂດດລົງໄປ ບ່ອນໃດທີ່ວ່າກ່ຽວກັບເລື່ອງການເກີດເນາະ ການເກີດການຕາຍມັນສູນ ນ້ຳ ໃຊ້ນ້ຳປະປາ ໃຊ້ນ້ຳດື່ມນ້ຳປະປາ ວິດ ເອົາເປັນວິດຊືມເນາະ ນີ້ກໍສູນ ສູນ ໂອເຄ ສູນໝົດເນາະ. ຫຼັງຈາກເຮົາປ້ອນຄົບແລ້ວ ມາບັນທຶກ. ອັນນີ້ຂ້າພະເຈົ້າຍົກຕົວຢ່າງຊື່ໆເນາະ ຍົກຕົວຢ່າງ. ຫຼັງຈາກນັ້ນ ເຮົາປ້ອນຂໍ້ມູນຕົວນີ້ຄົບໝົດແລ້ວ ຂອງຄອບຄົວ ສົມມຸດວ່າມີ 100 ຄອບຄົວ ເຮົາໄດ້ປ້ອນເຂົ້າມາໃນນີ້ ໃນລະບົບໝົດແລ້ວ. ອັນນີ້ແມ່ນຂ້າພະເຈົ້າຍົກຕົວຢ່າງປ້ອນຄອບຄົວໃໝ່ເນາະ ແຕ່ຍັງມີຄອບຄົວເກົ່າທີ່ວ່າມັນທ່ານຕ້ອງເອົາລະຫັດ ເອົາໜ່ວຍ ຫຼືວ່າເຮືອນເລກທີ່ຂອງຄອບຄົວໄປຄົ້ນຫາຂອງຂໍ້ມູນປີ 2019 ຫັ້ນ ແລ້ວມາປ້ອນຄືນໃໝ່ຫັ້ນເນາະ. ແຕ່ອັນນີ້ຂ້າພະເຈົ້າຊິຍົກຕົວຢ່າງໃນແບບລົງທະບຽນໃໝ່ຊື່. ຫຼັງຈາກນັ້ນ ເຮົາປ້ອນໄດ້ແລ້ວ ເຮົາຈະປິດຄອມໄວ້ ອາດຈະພັບຄອມໄວ້ ແລ້ວໄປຮອດບ່ອນມີເນັດ ແລ້ວຈຶ່ງເປີດຄອມຂຶ້ນມາ ແລ້ວມາເຊື່ອມເນັດ. ຂ້າພະເຈົ້າຍົກຕົວຢ່າງໃນແບບທີ່ວ່າເຮົາໄປບ່ອນມີເນັດແລ້ວມາເຊື່ອມເນັດ ເຊື່ອມເນັດປຶບ ສັງເກດຄອມຂອງເຮົາມັນຈະມີເນັດແລ້ວບາດນີ້ ໃຫ້ເຮົາມາຂັ້ນຕອນການສົ່ງຂໍ້ມູນເຂົ້າເວັບອອນລາຍບາດນີ້ ກົດສົ່ງ ສັງເກດມັນຈະມີບ່ອນວິນໂດນ້ອຍໆ pop up ຂຶ້ນມາໃຫ້ເຮົາກົດສົ່ງເນາະ ຕ້ອງກົດສົ່ງນີ້ ສົ່ງ ສັງເກດຈະມີສີ່ເສັ້ນ ສາມເສັ້ນສີຂຽວນີ້ໃຫ້ເຮົາກົດສົ່ງເນາະ. ຄັນວ່າຂໍ້ມູນແອັບອອບລາຍເຮົາບໍ່ໄດ້ປ້ອນອີ່ຫຍັງ ເຮົາໄປກົດໃສ່ບ່ອນສົ່ງນີ້ ມັນກໍຈະແຈ້ງວ່າບໍ່ມີສົ່ງເຂົ້າໃນລະບົບອອນລາຍເນາະ. ແຕ່ວ່າສົມມຸດວ່າເຮົາມີການປ້ອນ ມີການອັບເດດຂໍ້ມູນຕົວເກົ່າແລ້ວ ມັນກໍຈະເຂົ້າໄປໜ້າສົ່ງຂໍ້ມູນໃຫ້ເຮົາ ເຮົາກົດສົ່ງໃນສາມເສັ້ນສີຂຽວນີ້ແລ້ວ ຄົບ 100% ກໍຈະເດ້ງຂຶ້ນມາແບບເປັນໂໝດອອນລາຍຄືເກົ່າໃຫ້ເຮົາເນາະ. ກໍຊິມີປະມານເທົ່ານີ້ເນາະ ໃນການປ້ອນຂໍ້ມູນແອັບອອບລາຍຖອນຕິດຕັ້ງເນາະ. ດຽວນີ້ມັນເປັນໂໝດອອນລາຍແລ້ວ ສະແດງຂອບໃໝ່ ແຕ່ວ່າເຮົາຢາກລົງໄປຕື່ມ ເຮົາກໍຕ້ອງໄປເປີດໂໝດອອບລາຍຄືນ. ດຽວຂ້າພະເຈົ້າຄົ້ນຫາ ເວລາມັນເປັນໂໝດອອນລາຍແບບນີ້ເນາະ ມັນຈະເຊື່ອມກັບລະບົບອອນລາຍຂອງເຮົາເລີຍ. ເຊິ່ງຄັນວ່າເຮົາລົບຂໍ້ມູນຢູ່ນີ້ນະ ຂໍ້ມູນເມື່ອກີ້ຂ້າພະເຈົ້າລົງທະບຽນໄປເທົ່າໃດວະ? ຂຶ້ນມາ ລົງໄປຄົ້ນໃນລະບົບແທ້ເລີຍ. ບໍ່ເຫັນຂຶ້ນມາເລີຍ ຕ້ອງໂຫຼດຂຶ້ນໃໝ່ກ່ອນ ໂຫຼດຂຶ້ນໃໝ່ບໍ່ ເຮົາຈຶ່ງຄົ້ນຫາ 222 ເຫັນບໍ່? ເດ້ ເຫັນແລ້ວເນາະ ໂອເຄ. ແລ້ວຫຼັງຈາກນັ້ນເຮົາກົດໃສ່ລົບນີ້ ອັນນີ້ຍົກຕົວຢ່າງ ຂ້າພະເຈົ້າຢາກລົບຂໍ້ມູນອອກນະ ເພາະວ່າເຂົາຈະປ້ອນທົດລອງຊື່. ເວລາເຮົາລົບຈັ່ງຊີ້ ມັນກໍຈະໄປລົບຢູ່ລະບົບອອນລາຍ ຢູ່ເວັບອອນລາຍ. ເຮົາມາຄົ້ນຫາຢູ່ພີ້ກໍບໍ່ເຫັນ. ດຽວຊິຄົ້ນຫາໃຫ້ເບິ່ງ ຕ້ອງເປັນເວັບຂອງ Family Folder ນະ. ເຈົ້າມາເລືອກຢູ່ນີ້ ແລ້ວມາເບິ່ງຢູ່ນີ້ກໍບໍ່ເຫັນເນາະ ເພາະເມື່ອກີ້ລຶບອອກແລ້ວ. ເຈົ້າໄປເລືອກເອົາບ້ານແມ່ຢູ່ CMD ບ້ານແມ່ ຄົ້ນຫາເລກທີ 222 ເດ້ ບໍ່ເຫັນແລ້ວ ສະແດງວ່າມັນເຊື່ອມກັນເນາະ. ໂອເຄ ກໍຊິມີປະມານສ່ຳນີ້ລະ ມີຄຳຖາມອີ່ຫຍັງກໍບັນດາທ່ານສາມາດຖາມໄດ້ທາງ WhatsApp ຫຼືວ່າໂທທາງເບີໂທກໍໄດ້ເນາະ. ເຈົ້າ ຂອບໃຈ.